ສະບາຍດີເນາະ ທ້າວຄຳແພງເພິ່ນຊິມາຕອບຄຳຖາມເນາະ ນັກເລງ ນັກເລງໄປເລາະບ້ານຕີເຂົາວ່ານີ້ເນາະ ແມ່ນວ່າຈະໄປຕີເຂົາບໍ່? ບໍ່. ຄຳແກ້ວວ່າຈະຕີໃສ່ເຂົາ. ນີ້. ຈະເຮັດແບບໃດ? ນີ້. ໂອ້ ຈະຕີແຮງບໍ່? ແມ່ນ. ເຂົາໄຫ້ບໍ່? ແມ່ນ. ເຂົາໄຫ້ເນາະ ເພິ່ນວ່າເຂົາໄຫ້ນີ້ ເອື້ອຍຊ່ອຍເຈົ້າຢູ່ບໍ່? ແມ່ນ. ເອື້ອຍຊ່ອຍແນວໃດ? ນີ້. ໂອ້ ເຈົ້ານັກເລງແມ່ນບໍ່? ແມ່ນ. ໂອ້ ເພິ່ນວ່າແມ່ນເນາະ ນັກເລງຂີ້ກະຕຸຍຕິ? ແມ່ນ. ເຈົ້ານັກເລງຫຍັງ? ເຮັດທຸຍ ທຸຍ. ເຈົ້າໄປເລາະບ້ານກັບຜູ້ໃດ? ໃຜພາເຈົ້າໄປ? ເຖົ້າ. ເຖົ້າ. ແມ່ນ. ເຖົ້າພາເຈົ້າໄປແຖວໃດແດ່? ແຖວບ້ານ ແຖວບ້ານ. ຊີວິດຫັ້ນຈະໄປເຮັດຈັ່ງໃດຈັ່ງໄດ້ຕີກັນບໍ່? ເບິ່ງຕອນເລີ່ມຕົ້ນ. ພໍ່ຈະຊື່ຈັ່ງໃດ? ແມ່ຈະຊື່ຈັ່ງໃດ? ໄປຊ່ອຍນ້ອງຢູ່ບໍ່? ນ້ອງໄປຕີ ຊ່ອຍ. ຊ່ອຍແນວໃດ? ຫ້າມບໍ່ ຫຼືວ່າຕີຊ່ອຍ? ຫ້າມ. ເອີ ເອື້ອຍເພິ່ນຈັບຂວານ ຄືຈັບບ່ານ້ອງລູກ. ຈັບບ່ານ້ອງ ມັນທັງແພງເດ້ ເປັນຈັ່ງໃດບັດນີ້? ໃຜໄຫ້ກ່ອນ ໃຜໄຫ້ກ່ອນໝູ່? ນ້ອງລູກ ບັດໄປຫາເຖົ້າ ນ້ອງລູກກໍໄຫ້. ແມ່ນວ່າແຕ່ຄຳແພງ. ໂອ້ໂຫ ນາກັນນີ້ນາ. ແມ່ນວ່າແຕ່ຄຳແພງ. ແຕ່ເຂົາບໍ່ໄຫ້. ນີ້ນັກເລງຍັງເສຍນ້ຳຕາ. ໂອ້ຍ ນັກເລງຂີ້ໝາ. ແມ່ນ. ແລງນີ້ກິນເຂົ້າກັບຫຍັງມື້ແລງ? ກິນໄຂ່. ກິນໄຂ່ເນາະ ເພິ່ນວ່າກິນໄຂ່ ເພິ່ນວ່າກິນໄຂ່. ອາບນ້ຳແລ້ວບໍ່? ແລ້ວ. ແມ່ນວ່າຄືເໝັນກຸຍໆຢູ່. ບໍ່ທັນໄດ້ອາບ. ບໍ່. ເພິ່ນບໍ່ທັນໄດ້ອາບເນາະ ທ່ານຜູ້ຊົມ ເພິ່ນແອບຂີ້ຕົວເນາະ ແຖວນີ້ເນາະ ອັນນີ້ເນາະ ແມ່ນບໍ່? ແມ່ນ. ຖາມກ່ອນ ໃຫຍ່ຂຶ້ນຈະຊິເປັນຫຍັງ ໃຫຍ່ຂຶ້ນ? ເປັນດຸ. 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 ໃຫຍ່ຂຶ້ນມັນຊິເປັນລູກເນາະ ໃຫຍ່ຂຶ້ນນີ້ ເປັນລູກໃຫຍ່ລູກນ້ອຍ? ນ້ອຍ. ລູກນ້ອຍເນາະ. ເອື້ອຍເຈົ້າເດ ໃຫຍ່ຂຶ້ນຊິເປັນຫຍັງ? ຊິເປັນເອື້ອຍ. ກູບອກມຶງຈັກເທື່ອແລ້ວ ບອກໃຫ້ມຶງຕັ້ງສະຕິ. ເປັນເອື້ອຍແລ້ວ ຢາກເປັນຫຍັງ? ໄປຫາເງິນຢູ່ໃສ? ຫາເງິນຢູ່ບ່ອນເຮັດວຽກ. ບາຍບາຍເດ້ ຈົບໄປເລີຍເນາະ.